ພີ່ນ້ອງ ຕົ້ນຂີ້ຫູດຂ້ອຍໃຫຍ່ແທ້ໄດ໋ນີ້ ຕັດໄດ໋ນີ້ ປົງໃບແລ້ວເດ້ ປົງໃບແລ້ວ ໃບເດືອມາມາບ ໄດ້ປູກໃສ່ຖັງເດ້ພີ່ນ້ອງ ຂ້ານ້ອຍປູກໃສ່ຖັງ ນີ້ເດ້ ນີ້ເດ້ຖັງກະເດ້ ຖັງສີນີ້ລະ ນີ້ ປູກທີ່ນີ້ 10 ປີ 10 ປາຍປີແລ້ວແຫຼະ ຜັກກະຖິນຕົ້ນ ຜັກຂີ້ຫູດຕົ້ນນີ້ນະ ໃບງາມໆເດ້ນີ້ ອ່ອນໆ ຍັງອ່ອນຢູ່ ຍັງເກັບບໍ່ທັນໄດ້ ນີ້ກະຕັດໃຫ້ມັນໜ້ອຍລົງ ເພາະວ່າມັນໃຫຍ່ໂພດ ມັນສູງ ກະຕັດອອກ ຕັດອອກໃຫ້ມັນເຕ້ຍຈັກໜ້ອຍ ເອົາເຂົ້າໃນເຮືອນມັນຈັ່ງສະບາຍ. ນີ້ກະກິນບໍ່ເບິດເດ້ລະ ຕົ້ມນັ້ນຕົ້ມນີ້ ຜັດນັ້ນຜັດນີ້ກະມັກໃສ່ເດ້ ຕ້ອງເອົາແບບນີ້ລະ ໄປເບິ່ງຕົ້ນບັກສະລອຍ ຄັນວ່າປູກກັນມື້ນະ ຍັງບໍ່ທັນໄດ້ຖ່າຍອັນໃຫ້ພີ່ນ້ອງເບິ່ງເນາະ. ຂະນ້ອຍປູກເອງ ເປັນແນວໃດລະ? ໂອ້ ລົດເດ້ພີ່ນ້ອງ ນີ້ ຂະນ້ອຍປູກເອງເດ້ນີ້ ໄປເອົາຜ້າຢາງມຸງປົກໄວ້ ນີ້ ໃຫຍ່ແລ້ວເດ້ ທິດໜ້ານີ້ ເອົາຫຍັງມາໃສ່ເພິ່ນອັນນີ້ເນາະ ໂຕຫຼາຍກະຫຼາຍ ຫຼາຍກະຢ່າມັນດອກ ປູກບໍ່ໄດ້ຫຼາຍ ປີນີ້ປູກໜ້ອຍດຽວ ເພາະວ່າບໍ່ຢາກປູກຫຼາຍ ປູກຫຼາຍກະ ບ່ອນນີ້ກະປູກບັກອຶບັກໂອດເດ້ ເດ້ ປູກມານີ້ 10 ຂຸມນີ້ກະ ສອງ ສີ່ ຫົກ ແປດ 10 10 ພໍດີ 10 ຂຸມ. ບັກອຶຂ້ອຍນະຄືບໍ່ອອກ ບໍ່ໄດ້ຫົດນ້ຳມັນບໍ່ ກະຝົນຕົກຢູ່ເດນີ້ເນາະ ນີ້ເດ້ ບໍ່ແມ່ນຊິອອກແລ້ວບັດນີ້ ນີ້ເດ້ ຊິອອກລະ ອອກຢູ່ ອອກຢູ່. ບັກອຶມັນເດ້ພີ່ນ້ອງ ນີ້ວ່າຕົ້ນນີ້ເພິ່ນອອກງ່າຍນີ້ ຕົ້ນນີ້ກະອອກເດ້ນະ ຕົ້ນດຽວ ເອົາມາຝັງໃສ່ອີກຢູ່ເພິ່ນນະ ອັນ ປູກແຕ່ບັກອຶນະສ່ວນຫຼາຍ ນີ້ນະ ປູກບັກອຶ ມັກກິນບັກອຶ ບັກອຶມັນນະ ນັ່ງກິນ ນີ້ກະແມ່ນໃນຂຸມບັກອຶ. ຫຍ້ານີ້ບໍ່ໄດ້ ມັນຊຸ່ມກະວຽນເຂົ້າໄປນະ ຄືອັນນີ້ເລີຍ ນີ້ ນີ້ຂະໜາດປູກບັກບວບ ຊິໃຫ້ມັນຂຶ້ນ ອອກແຕກອອກບໍ່ໄດ້ເດ້ນີ້ ບັກບວບນະ ມື້ແລງຊິໄດ້ຫົດນ້ຳມັນນະ. ບັກບວບໂຕນີ້ນະ ໂຕນີ້ແມ່ນບັກຜັກ ບັກຜັກນີ້ອອກມາສອງຫວີ ອັນນີ້ກະເຫຼືອກິນນະນີ້ ຫຼາຍເຕັມທີ່ ສອງຫວີ ອັນນີ້ກະໄດ້ ເປ້ຍດຽວກະຍັງໄດ້ຕັ້ງສອງ ສາມ ສີ່ໜ່ວຍ ຫ້າໜ່ວຍພຸ້ນເດ້ ເປ້ຍດຽວ. ເບິ່ງແດ່ກະທຽມນີ້ນະມັນ ຂະໜ້ອຍບໍ່ໄດ້ຈີ້ມມັນອອກເບິດ ເຫັນບໍ່ ຈີ້ເລີຍ ເບິດຫົວມັນອອກເດ້ ບໍ່ໄດ້ຂຸດເດ້ ກະເບິດກີບມັນອັນນີ້ນະ ເຫັນບໍ່ນີ້ ເຫງົາຫົວມັນ ໂຕໃດຂຸດອອກຫ່າງໆກະໂອເຄຢູ່ ຈັ່ງຊີ້ນະ ຫົວໃຜຫົວມັນຢູ່ນີ້ ຫົວໃຜຫົວມັນຢູ່ ໂຕຖີ່ໆຈັ່ງຊີ້ເດ້ ໂອ້ຍ ມັນກະເປັນຫົວເລີຍ ຫົວບໍ່ໃຫຍ່ ມັນກະເປັນກີບເປັນກີບຢູ່ ຫ່າງໆຈັ່ງຊີ້ໂອເຄ. ຕົ້ນໃຫຍ່ ຫົວໃຫຍ່ ແລງຊິໄດ້ຫາຫິວນ້ຳມາຫົດຜັກແຖວນີ້ກ່ອນ ແຖວນີ້ກະຢຽບມົນໄປເບິດລະ ເພາະວ່າບໍ່ໄດ້ຂຸດອອກກະມີຫຼາຍນີ້ ບໍ່ໄດ້ແບ່ງອອກ ຕອນມັນເກີດໃໝ່ໄດ້ແບ່ງອອກ ແບ່ງອອກ. ບ່ອນໃດມັນດຳຫ່າງກະ ບ່ອນໃດມັນຕົ້ນຫ່າງກະໂອເຄຢູ່ພີ່ນ້ອງ ກະລຳໃຫຍ່ ແລ້ວກະຫົວໃຫຍ່ ປູກຫົວຊິງໄຄຫາກະເກີດນີ້ ນີ້ໂຕນີ້ກະບໍ່ໄດ້ແບ່ງອອກນີ້ ສອງຕົ້ນ ກະຫົວບັກໃຫຍ່ໆ ບໍ່ໄດ້ແບ່ງອອກ ໂຕໃດມັນຫ່າງນີ້ນະ ຕົ້ນໃຫຍ່. ໂຕມັນແນວຖີ່ກະຢາກຫົວລະ ກະຈັກເບ້ຍໝາກຖົ່ວ ຈັກເບ້ຍຜັກບົ່ວ ເພາະວ່າຂາດໝາກຖົ່ວເກົ່າ ໃນມັນດົນດົງ ບໍ່ໄດ້ເກັບເບິດເດ້ ເປັນແບບນີ້ແຫຼະ. ນີ້ໂຕມັນສີດຳຫົວໃຫຍ່ ເບິ່ງເດີພີ່ນ້ອງ ຊິຂຸດໃຫ້ເບິ່ງປານນັ້ນ ໃຫຍ່ຂະໜາດນີ້. ໂຕນ້ອຍໆ ຈັ່ງຊີ້ນະ ພໍເຮົາຢຽບ. ອັນນີ້ເປັນຜັກກະທຽມໂທນເດ້ນະ ໂຕຫົວດຽວນະ ທຽມໂທນນະ ໂຕດຳນ້ອຍໆ ນຳໃຫຍ່ຈັ່ງຊີ້ໂອເຄຢູ່ ໄດ້ຫົວໃຫຍ່ດີ. ປີໜ້າກໍຊິປູກຫ່າງໆໄວ້ ສັບຫ່າງໆໄວ້ກ່ອນ. ເຄືອກໍບໍ່ໄດ້ຫົດນ້ຳ. ໂອ້ເນາະ ລົດນີ້ ນີ້ຜັກແພ້ວ ຊິເອົາໃນໝໍ້ມາໃສ່ກ່ອນ ຜັກແພ້ວ. ຜັກແພ້ວລະປູກແບບນີ້ ປູກໃສ່ນ້ຳແບບນີ້ພີ່ນ້ອງ ມັນຊິເກີດງາມ. ເບິ່ງເດີ ຂະນ້ອຍລອງປູກເບິ່ງ ກໍໄຜ່ນີ້ ເອົາມາແຕ່ບ້ານປ້າ ແຕກໜໍ່ແຕກແໜງເລີຍເນາະ ແດງອອກມາເລີຍ ຕິດໄດ້ຕິບໍ່? ຄັນມັນເກີດວັນນີ້ ກໍນີ້ກະພໍໄດ້ແກງຢູ່ເດ້ ຊິພໍໄດ້ແກງໄດ້ກິນຢູ່ເດ້. ນີ້ຂະນ້ອຍປູກບັກຖົ່ວ ຈັກບັກຖົ່ວອີ່ຫຍັງລະ ມາເຕັມຢູ່ນີ້ ຖົ່ວແດງຖົ່ວດຳເດ້. ດອກອັນນີ້ນະ ຂະນ້ອຍຕັດຕົ້ນມັນນີ້ ມັນກໍໂຕໃດມັນດຳເນາະ ເກີດ ຊິໄດ້ກິນໝາກຢູ່ນີ້. ທາງພື້ນນີ້ເປັນເບິດລະ ທາງເທິງຊິບໍ່ມີບໍ່ນີ້ ເປັນດາແລ້ວນີ້. ດອກເພິ່ນງາມໆນະ ເຂົາຮ້ອງໝາກອັນ ແບລັກເບີຣີ ເຂົາຂາຍແພງຄືຫຍັງນີ້ເນາະ ໃນຕະຫຼາດແພງໆ. ຖົ່ວຂ້ອຍຄືບໍ່ຢາກກູດວະ ກູດຈັກຈັງວະ ເປັນຈັ່ງໃດຄືກູດຄືຈັງວະ. ມັນບໍ່ງາມເດ້ແນວນີ້ນະ ເປັນກູດໆ. ນີ້ ດອກມັນຫຼາຍຢູ່ເດ້ ໂຕແຖວລຸ່ມນີ້ເປັນຫຼາຍເດ້ ທາງໃນ ໂຕເທິງອັນຍອດອ່ອນໆນີ້ບໍ່ທັນໄດ້ເປັນ ເປັນດາບໍ່ໄດ້ເປັນຈັ່ງໃດບໍ່ຮູ້ລະ. ຟັງເບິ່ງເດີ. ນີ້ ນີ້ກໍບັກຖົ່ວນີ້ ງາມເດ້ໂຕນີ້ ຊິເອົາຂຶ້ນຂ້າງນຳມັນນີ້ລະ ຖົ່ວນີ້ ປູກຈົນງາມ. ຜັກຕຳລິງຂະນ້ອຍຄືບໍ່ງາມວະ ນະ ຊິຕາຍແລ້ວວະນີ້ ຄືບໍ່ປົ່ງບໍ່ປັງອີ່ຫຍັງ. ຊິເອົາໄປຕັ້ງໄວ້ພຸ້ນກ່ອນ ຕັ້ງໃສ່ຂີ້ດິນໄວ້ກ່ອນ. ກ້າຜັກຄູນກໍຫາບໍ່ອອກວະນີ້ ໃນຜັກຄູນ ໃນໝາກຄູນ ຂະນ້ອຍກ້າເດ້ນີ້ ກ້າໃນໝາກຄູນ ຫຼືບໍ່ເຫັນແຕກເຫັນຕາກວະ. ຜັກຫອມກໍງາມໆ ບໍ່ໄດ້ກິນນະ. ກິນກໍບໍ່ເບິດ ບັດມັນມີແລ້ວກິນກໍບໍ່ເບິດ ບໍ່ພີ່ນ້ອງ ເຕັມຢູ່. ບັດບໍ່ມີໄປຊື້ເຂົາເນົ່າໆແນວໆໄດ້ ໜ້າບໍ່ມັກດີຫຍັງລະ. ຕົ້ນອັນນີ້ລົກຖິ້ມກ່ອນ ຕົ້ນດອກແຄນີ້. ນີ້ງາມໆ ບໍ່ຂ້າຖິ້ມເດ້ ມັນຮົກກາງບ້ານ ມີແມງມີຫຍັງ ເກັບຖິ້ມ. ຖົມເຫງົາມັນກໍຍັງເກີດຢູ່ຫວາ. ມື້ນັ້ນວ່າກຸ່ມຕັດກົກໄມ້ຕູ້ນີ້ເບິ່ງເດີ ຕັດລົງແລ້ວເດ້ນີ້ ເພິ່ນຢ້ານມັນທັບສາຍໄຟ ຕັດລົງ. ເອົາ ອັນນີ້ບໍ່ເອົາດອກ ປະຕູນີ້ ສອງຄົນປຸບ ເຕີມດຶງເຊືອກ ຕັດ ບໍ່ຢາກມັນຫັກໄປໃສ່ສາຍໄຟ ເສຍເງິນຫຼາຍເດ້. ນີ້ບໍ່ ມັນໂດກເບິດແລ້ວ ຢ້ານມັນລົ້ມ. ໂອ້ ມື້ແລງນີ້ຫົດນ້ຳ ຈັກໜ້ອຍຫົດນ້ຳໜ້ອຍເນາະ. ຈະດີຊະລອຍກໍບໍ່ໄດ້ຫົດ ຊິໄດ້ຫົດນ້ຳຢູ່. ໂອເຄພີ່ນ້ອງ ເອົາຢູ່ດີມີແຮງເດີພີ່ນ້ອງເດີ. ປູກອີ່ສັງກໍແຫ້ງໆ ຫ່ຽວໆ ຈັ່ງໃດບຸ ມັນບໍ່ໄດ້ ຝົນບໍ່ໄດ້ຕົກມາ 2 ວັນນະ. ມັນຕົ້ນອີ່ຫຍັງອັນນີ້? ຕົ້ນອີ່ຫຍັງພີ່ນ້ອງເນາະ? ດອກແຄຫວາ? ຊິແມ່ນດອກແຄເນາະ. ອັນນີ້ເພິ່ນປູກກັນນັ້ນ ເຄືອເຂົາຫໍ່ເພິ່ນບໍ່ເຫັນປົ່ງຫວາ? ຄືບໍ່ເຫັນປົ່ງເຫັນປັງຫວາ? ເອົາມາແຕ່ຟລໍຣິດາເດ້ໂຕນີ້ນະ. ດົກອອກກ່ອນ. ຊິປົ່ງຢູ່ຫວາ? ຄືບໍ່ເຫັນປົ່ງຫວາ? ບໍ່ໄດ້ປູກອີ່ສັງໃນປີນີ້ນະ ປູກນ້ອຍໆໜຶ່ງ. ປູກຫຼາຍບໍ່ປູກ ເປືອງນ້ຳ ນ້ຳມັນແພງພີ່ນ້ອງເອີຍ. ຄ່ານ້ຳບັກແພງໆເດີ. ຂະໜາດບໍ່ໄດ້ຫົດຜັກເດ້ນີ້ ຍັງວ່າຫອມປ້ອມກໍງາມໆ. ເອົາ ໂອເຄພີ່ນ້ອງ ຢູ່ດີມີແຮງ. ຢ່າລືມຕິດຕາມເດີພີ່ນ້ອງເດີ. ກົດໄລກົດແຊໃຫ້ແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້. ໂຊກໝານລ່ຳລວຍພີ່ນ້ອງ. ບາຍບາຍ.